ວິວດີ ວິວງາມເນາະ. ອັນນີ້ຈານຮັບສັນຍານ ທຳມະຊາດທຳເລງາມໆເລີຍ. ວິວທາງໜ້າບ້ານສາມສາວໂຄດງາມເລີຍເນາະ. ເຮັດດີໄດ້ດີເດີພວກນ້ອງເດີເນາະ. ຄລິບອ້າຍໃຫ້ເສື້ອແປ້ງນົວ ຕອນນັ້ນກໍຍັງດີໃຈ ດີໃຈແຮງ ບໍ່ຄິດບໍ່ຝັນວ່າຊິໄດ້ເຮືອນອີກ ຊິໄດ້ເຮືອນ ຊິໄດ້ໂທລະທັດ ທຸກຢ່າງ ທຸກສິ່ງທຸກຢ່າງ. ບໍ່ຕ້ອງ ບໍ່ຕ້ອງ ບໍ່ຕ້ອງເຂີນ ບໍ່ຕ້ອງອາຍ ເຮັດໄຫ້ອອກມາ ນ້ຳຕາ ນ້ຳຕາທີ່ບໍລິສຸດ. ທາງດ້ານຫຼັງຂອງເພິ່ນຕອນນີ້ ຖືວ່າເພິ່ນໄດ້ສັກຫຼັງຮົ້ວອ້ອມແລ້ວເນາະ. ນີ້ ມີແຕ່ຄັນມີອັນນັ້ນເຮົາກໍໃສ່ເລີຍ ນີ້. ເພິ່ນເຮັດຫຼັກຮົ້ວແລ້ວພີ່ນ້ອງເນາະ ອ້ອມເຮືອນຂອງນ້ອງສາວເພິ່ນຮຽບຮ້ອຍແລ້ວ. ກະກຽມໄວ້ ຄັນມີໜາມໝາກຈັບກໍໜາມໝາກຈັບ ໜິ່ງກໍຮຽບຮ້ອຍເນາະ. ສຳລັບຈານແມ່ນຕິດຕັ້ງຮຽບຮ້ອຍ ຈະຢູ່ນີ້ພີ່ນ້ອງ ຈານ ເພາະວ່າສັນຍານຢູ່ທາງພຸ້ນກໍບໍ່ມີ ມັນບັງ ເຮືອນບັງ ທາງພຸ້ນກໍເຮືອນບັງ ກົກໄມ້ບັງ ເລີຍບໍ່ມີເນາະ. ສັນຍານມີຢູ່ນີ້ເນາະ ແນມໄປກໍຈະເຫັນວິວສວຍໆງາມໆຂອງບ້ານນ້ອງສາວເພິ່ນ. ໂອ້ຍ ບັນຍາກາດໂຄດດີເລີຍພີ່ນ້ອງເອີຍ ວິວດີ ວິວງາມເນາະ. ອັນນີ້ຈານຮັບສັນຍານໄດ້ 695 ຊ່ອງ ສ່ຳຊິເບິ່ງເລີຍເນາະ. ສ່ວນຫຼາຍມີແຕ່ຊ່ອງໄທໝົດເລີຍພີ່ນ້ອງເນາະ. ນີ້ບັນຍາກາດຟ້າຫຼັງຝົນ ພີ່ນ້ອງ ເຮົາມາເບິ່ງນຳກັນ ບັນຍາກາດຟ້າຫຼັງຝົນ ນີ້ ຟ້າຫຼັງຝົນສວຍງາມສະເໝີເນາະ. ນີ້ບັນຍາກາດຟ້າຫຼັງຝົນ ພຸ້ນ ຕາເວັນຍັງຢູ່ເທິງໆພຸ້ນເນາະ ຍັງຢູ່ສູງຢູ່. ນີ້ບັນຍາກາດທີ່ສວຍງາມທີ່ບ້ານສາມສາວ. ມື້ນີ້ປົກກະຕິເພິ່ນກໍໄປເສຍຫຍ້າ ແຕ່ວ່າບໍ່ຕຸກມາເພິ່ນເລີຍໄດ້ຢຸດສາກ່ອນເນາະ. ເບິ່ງລູກສາວໄຫ້ລະ ນີ້ເສັ້ນທາງໄປຕາໂອ້ຍພີ່ນ້ອງ ລາດຢາງ ໄປເມືອງນອງກໍລາດຢາງ ແວັບເຂົ້າມານີ້ເນາະ ແວະເຂົ້າບ້ານສາມສາວ ຕິດກັບພູພີ່ນ້ອງນີ້ ຕິດກັບພູເຂົາ ງາມໆເນາະ. ໃຜໄກໄປໄກມາເນາະ ໄດ້ມາແວະຫານ້ອງສາວເພິ່ນໄດ້. ນີ້ທຳເລດີພີ່ນ້ອງເອີຍ ໂອ້ ຄັກເນາະ ທຳເລບ້ານນ້ອງສາວເພິ່ນນີ້. ນີ້ເຮັດຮົ້ວແລ້ວ ແຕ່ວ່າຍັງບໍ່ທັນແລ້ວເທື່ອ ບໍ່ທັນໄດ້ເສັດສິ້ນເທື່ອ. ທຳມະຊາດທຳເລງາມໆເລີຍເນາະ. ນີ້ແຫຼະບ້ານສາມສາວເນາະ ບັນຍາກາດໂຄດດີ ງາມເນາະ ບັນຍາກາດດີຫຼາຍ ດີຫຼາຍ. ໂທລະທັດກໍມີແລ້ວ. ໂອ້ ອັນນີ້ເຫັນບໍ່ ກ້ອງນີ້ຍັງບໍ່ທັນມອດເນາະ. ນີ້ມາແກ້ວຕາ ອ້າຍຊິສອນ ອ້າຍຊິບອກ. ນີ້ກ້ອງນີ້ ໂຕມັນເປັນເລກ ມັນຍັງບໍ່ທັນດັບເດີ. ນີ້ໃຫ້ເຈົ້າມາມອດໂຕນີ້ ນີ້ເດ້ ປຶບ ສຸດທ້າຍບໍ່? ນີ້ໂຕສຸດທ້າຍນີ້ ຖ້າເປີດມັນນັ້ນໄວ້ ຖ້າເປີດກໍໂຕນີ້ນີ້ ປຶບ ເດ້ ມັນກໍຂຶ້ນແມ່ນບໍ່? ໂດຍ ແຕ່ເຮົາມອດໂຕນີ້ ນີ້ ໂອກາ ຄັນຖ້າເປີດ ເປີດໂຕນີ້ເດີ ເປີດກໍໂຕນັ້ນ ປິດກໍໂຕນັ້ນ. ນີ້ກໍໄດ້ ເຫັນບໍ່ ມັນຍັງຮ້ອນ ເພາະວ່າມັນຍັງມີໄຟເດ້ ແມ່ນບໍ່? ເຍາະ ຄ່ອຍປິດ ນີ້ ໂຕນີ້ເປັນ ເຮົາຊິວ່າລະເປັນໂທລະທັດໂຕນີ້ເນາະ. ມອດແລ້ວ ໜ້າຈໍມອດຮຽບຮ້ອຍແລ້ວເນາະ. ໂຕນັ້ນປຶບ ໂຕນີ້ກໍມອດນີ້ ຕຶບ ໄດ້ເບິດ ຮຽບຮ້ອຍ. ຄັນບໍ່ເປີດໂຕນັ້ນກໍເປີດໂຕນີ້ກໍໄດ້ ໂອເຄ ໄດ້. ອັນນີ້ຣີໂມດໂທລະທັດເນາະ. ໂດຍ ໂຕນີ້ຣີໂມດກ້ອງຈານດາວທຽມເນາະ. ໂອເຄບໍ່? ໂອເຄ ຈື່ເນາະ. ໂດຍ ມີແຕ່ຖ້າເຈົ້າບໍ່ໄດ້ເບິ່ງ ຖ້າເຈົ້າກໍມອດໄວ້. ນີ້ ດັບແລ້ວ ເຫັນບໍ່? ໂດຍ ແຕ່ວ່າລະບົບມັນກໍຄືວ່າຫັ້ນແຫຼະ ຄັກແທ້ເຂົາຕ້ອງໃຫ້ທິດາຖອດທາງໃນພຸ້ນເດີ ຖອດທາງໃນ ເພື່ອປ້ອງກັນໄວ້ ເວລາຟ້າຝົນຟ້າຫຍັງມາເນາະ. ປະມານນີ້ໄດ້ຮຽບຮ້ອຍແລ້ວ ໂທລະທັດທີວີກໍໄດ້ ຄັກແລ້ວບັດນີ້ ສາມສາວໄດ້ສົມຄວາມມຸ່ງມາດປາດຖະໜາເນາະ. ໂດຍ ໂທລະທັດວ່າຊິບໍ່ໄດ້ກໍໄດ້ມາແລ້ວພີ່ນ້ອງເນາະ. ອັນນີ້ຂອງຂວັນໂບນັດຊິ້ນດີຂອງສາມສາວເພິ່ນເລີຍເນາະ. ໄດ້ແລ້ວ ຕູ້ເຢັນມີແລ້ວ. ໂອ້ຍ ຄັກແທ້ເດ້ ຄັກກະດໍ້ບັດນີ້ເນາະ. ນີ້ເຂົ້ານີ້ກໍສ່ຳຊິກິນ ຂະໜາດເຂົ້າຊ່າງອຸ້ມເອົາມາໃຫ້ກໍຍັງບໍ່ໝົດເທື່ອແມ່ນບໍ່ນີ້? ຮະ ຍັງຫຼາຍບໍ່? ໂດຍ ຍັງຫຼາຍເພິ່ນວ່າເນາະ ຍັງບໍ່ທັນໝົດເທື່ອເນາະ. ສ່ຳຊິກິນເນາະ. ໂດຍ ຄັກຫຼາຍ. ຮະ? ຮະ? ເພື່ອຄິດຮອດກໍໄດ້ມາ. ເພື່ອຄິດຮອດ. ບໍ່ຢາກກິນໃຫ້ໝົດບໍ່? ໂດຍ. ໄປຄິດຮອດທີມງານຊ້າງເນາະ. ໂດຍ. ເອົາ ທິດາ ມາພີ້ກ່ອນ ທິດາ. ມີຫຍັງຢາກຝາກທີມງານຊ້າງບໍ່? ເຊັດໃນທີ່ອັນນັ້ນ ອັນວາສະໜາ ແມ່ນຫຍັງຕິດປາກນັ້ນ? ນີ້. ມາພີ້ ແລ້ວຈັ່ງຮ້າຍກໍໄດ້ຕົວນັ້ນມາ. ມາພີ້ກ່ອນ. ນິຕາເມືອ ນິຕາຢາກເມືອແລ້ວ ລູກສາວຂັດແອບຢາກເມືອແລ້ວ. ຈັກໜ້ອຍລູກ ຈັກໜ້ອຍ ແປັບໜຶ່ງ ຢາກນອນແລ້ວ. ເອົາ ພາຂຶ້ນລົດພຸ້ນໄປ. ນີ້ ຢູ່ລົດໄປ ເປີດລົດໃຫ້ແຫຼະ ໄປ ໄປຢູ່ລົດຖ້າໄປ. ພຸ້ນພີ່ນ້ອງ ວິວທາງໜ້າເດີ ນີ້ເດີ ວິວທາງໜ້າບ້ານສາມສາວ ໂຄດງາມເລີຍ. ຈັກກໍໄປເປີດລົງນະ ຢູ່ນັ້ນນະ. ນີ້ພີ່ນ້ອງ ວິວໂຄດງາມເລີຍ. ເຈົ້າກໍເບິ່ງຢູ່ບໍ່ ວິວບ້ານເຈົ້າງາມ ໜ້າບ້ານເຈົ້ານີ້? ບໍ່ໄດ້ເບິ່ງ. ເຈົ້າກໍເຫັນຢູ່ບໍ່ນີ້? ນີ້ມາເບິ່ງນີ້ນຳກ້ອງນີ້. ເບິ່ງທຳມະດາ. ນີ້ເຫັນບໍ່ນີ້? ງາມບໍ່ນີ້? ງາມ. ງາມເນາະ. ໂອມາມ ໂອມາມ ງາມຫຼາຍ. ຄັນວິວທາງຫຼັງນີ້ກໍງາມເນາະ. ມາປິດຄລິບກ່ອນ ເພາະວ່າອ້າຍຊິໄດ້ເດີນທາງກັບແລ້ວ. ລູກສາວແອບນັ່ງຢູ່ນີ້ ທາງໜ້ານີ້ກໍໄດ້. ໄດ້ເດີນທາງກັບກ່ອນເນາະ ເພາະວ່າລູກສາວແອບ ລູກສາວຂັດແຫຼະ ພີ່ນ້ອງເອີຍ. ນີ້ແຫຼະ ລູກພໍ່ລູກອ່ອນເນາະ ລູກນ້ອຍຫ້ອຍແອວຈັ່ງຊີ້ແຫຼະເນາະ. ໄປໃສມາໃສກໍໄດ້ ຄັນວ່າບໍ່ເອົາມານຳກໍບໍ່ໄດ້ ເພາະວ່າເຮືອນຊານກໍແລ້ວແລ້ວເນາະ. ໃຫ້ແມ່ນິຕາກັບນ້ອງນິຕາໄດ້ ມາຢາມ ມາຢາມເນາະ ມາຢາມສາມສາວ ມາຫຼິ້ນ. ບັດນີ້ໄປສະດວກມາສະດວກ ມາກໍມີບໍ່ຢູ່ບໍ່ນອນ ບໍ່ຢາກເມືອກໍນອນນີ້ເນາະ. ໂດຍ ສະບາຍ. ສະບາຍເລີຍບັດນີ້ນ້ອງ. ເອົາ ສຳລັບມື້ນີ້ເນາະ ຫຼືວ່າຄລິບວິດີໂອນີ້ກ່ອນເດີນທາງກັບພີ່ນ້ອງເນາະ ກະບໍ່ມີຫຍັງຫຼາຍເນາະ. ມື້ນີ້ບ່າວຕຸກມາເຕັມອີ່ມເຕັມອັດຖະລົດເລີຍເນາະ ມີທັງເຂົ້າສານ ແລ້ວກະມີທັງຖ່ານເນາະ ພິເສດ. ນີ້ເຊີໄພເດີເພິ່ນເນາະ ເຊີໄພຕາມຫຼັງກະຄືນີ້ໂທລະທັດ. ບໍ່ຄິດບໍ່ຝັນວ່າເພິ່ນຊິໄດ້ເດີເພິ່ນວ່າ. ບໍ່ຄິດບໍ່ຝັນ. ບັດນີ້ໄດ້ແລ້ວ ບັດນີ້ເນາະ ສະດວກສະບາຍ ມາແຕ່ໄຮ່ແຕ່ສວນ ບໍ່ມີເມື່ອຍ ບໍ່ມີ ໂທລະສັບບໍ່ມີສັນຍານ ເບິ່ງໜັງບັດນີ້ເນາະ. ໂດຍ. ເລືອກເບິ່ງເລີຍ ຈະເບິ່ງຊ່ອງໃດ ແຕ່ຈື່ແລ້ວເນາະ. ບໍ່ເປືອງເນັດ. ຈື່ແລ້ວ. ບໍ່ເປືອງເນັດອີກບັດນີ້. ໂດຍ. ແຕ່ວ່າຈື່ແລ້ວບໍ່ບັດນີ້? ຈື່ແລ້ວບໍ່ ມອດແມ່ນຫຍັງຫາ? ຈື່. ປິດເປີດແມ່ນຫຍັງໝົດ ຈື່ໝົດແລ້ວເນາະ. ໂດຍ. ທີ່ສິ່ງສຳຄັນກໍເວລາຖ້າເຈົ້າມອດຮຽບຮ້ອຍປຸບ ເຈົ້າເຂົ້າຫ້ອງນອນ ເຈົ້າກໍຖອດເດີ. ໂດຍ. ຖອດໄວ້ ຖອດອອກ ເພາະວ່າຢ້ານຟ້າຝົນ. ຄັນຟ້າບໍ່ຝົນຍັງໄຄ ຄັນຟ້າຝົນມັນຮ້ອງຕຶ້ມໆຕ່ຳໆ ແລ້ວຢ້ານມັນຟ້າຜ່າແມ່ນຫຍັງເດ້. ໂດຍ. ເນາະ ເຮົາຕ້ອງເຂົ້າໃຈເນາະ ແລ້ວກໍຕ້ອງໝັ່ນເບິ່ງເດີ ນີ້ເດີ ຈານດາວທຽມເຈົ້ານີ້ເດີ. ໂດຍ. ຈະໄດ້ອອກມາບໍ່ເຫັນ ອ້າວ ບໍ່ມີສັນຍານ ອອກມາຈານບໍ່ເຫັນແລ້ວ. ເອົາຕິດກິໂລຂາຍໃຫ້ຫວຽດແລ້ວເວີຍ. ແລ່ມແລ້ວ. ແລກກະແລ່ມແລ້ວບໍ່ໄດ້ເນາະ. ໂດຍ. ແຕ່ຕຳຫຼັກໃຫ້ມັນຄັກໆເດີ. ໂດຍ. ແໜ້ນໆ ເພາະວ່າໄມ້ມັນເປັນດິນ ມັນຍັງບໍ່ທັນສະໝ່ຳສະເໝີ ຢ້ານມັນບໍ່ມີສັນຍານ. ຄັນບໍ່ມີສັນຍານແລ້ວຢູ່ນັ້ນແຫຼະ ນຳຫຼັກນັ້ນແຫຼະເນາະ. ຕຳໃຫ້ແໜ້ນໆ ຕຳຫຼັກນະ ສຽມແມ່ນຫຍັງ ສວນເອົາເກັບໄວ້ຂ້າງແນ່ເດີ. ໂດຍ. ເນາະ ໄມ້ລະອຽດຄັກແນ່. ເອົ້າ ບໍ່ມີຫຍັງຫຼາຍເນາະ ກໍຖືວ່າໄດ້ຄົບທຸກສິ່ງທຸກຢ່າງທີ່ສາມສາວຕ້ອງການແລ້ວເນາະ. ເຮັດດີໄດ້ດີເດີພວກນ້ອງເດີ. ໂດຍ. ເນາະ ອ້າຍນີ້ກໍບອກກໍສອນສຸດຄວາມສາມາດຂອງອ້າຍເນາະ ກໍວ່າແມ່ນ ສ່ຳວ່າພໍ່ຜູ້ໜຶ່ງກໍວ່າແມ່ນ. ສ່ຳພໍ່. ສຳລັບສາມສາວ ຖືວ່າມາຮອດນີ້ ສາມສາວກໍໄດ້ຕາມທີ່ຕົວເອງຄິດຕົວເອງຝັນເນາະ. ບໍ່ເຄີຍຄິດບໍ່ເຄີຍຝັນວ່າຊິໄດ້. ບໍ່ເຄີຍຝັນ. ເອົ້າ ຕອນອ້າຍມາຖ່າຍຄລິບ ອ້າຍໃຫ້ເສື້ອແປ້ງນົວ ຕອນນັ້ນກໍຍັງ ດີໃຈ ດີໃຈແຮງ ບໍ່ຄິດບໍ່ຝັນວ່າຊິໄດ້ເຮືອນອີກ. ຊິໄດ້ເຮືອນ ຊິໄດ້ໂທລະທັດ ທຸກຢ່າງ ທຸກສິ່ງທຸກຢ່າງ ໄດ້ໝົດເນາະ. ລົດຈັກ ໄດ້ ຕອນໄດ້ລົດຈັກ ນ້ອງຄິດວ່າໄດ້ລົດຈັກ ດີໃຈແຮງ ຄິດວ່າໄດ້ສ່ຳນັ້ນກໍບໍ່ຄິດບໍ່ຝັນວ່າຊິໄດ້ເຮືອນ. ໄດ້ສ່ຳນັ້ນກໍດີໃຈແລ້ວ ແຕ່ມີເຮືອນອີກ ແຮງ. ວ່າອອກມາໄດ້ສິ່ງໃດທີ່ປະທັບໃຈ ສິ່ງໃດທີ່ວ່າບໍ່ຄິດບໍ່ຝັນ ສິ່ງໃດທີ່ນ້ອງໆຄິດນະ ວ່າສາມາດເວົ້າອອກມາໄດ້ ໃຫ້ FC ເຂົ້າໃຈນຳ. ແກ້ວຕາເດ້ ຄິດຢູ່ບໍ່ວ່າມື້ນີ້ຊິໄດ້ມາຢູ່ນຳເອື້ອຍ? ບໍ່ຄິດບໍ່ຝັນ. ບໍ່ຄິດບໍ່? ຕັ້ງແຕ່ລືມຕາອ້າປາກກໍບໍ່ເຄີຍຄິດບໍ່ເຄີຍຝັນວ່າຊິມີຄົນຮັກຄົນແພງຄົນເອັນດູແບບນີ້. ຄິດວ່າຊິມີແຕ່ພໍ່ກັບແມ່ຮັກ ແຕ່ສຸດທ້າຍຫຼາຍຄົນກໍຮັກນ້ອງ ຄືພໍ່ຄືແມ່. ສ່ຳພໍ່ສ່ຳແມ່ ຂະໜາດບໍ່ໄດ້ພົບໜ້າກັນກໍຍັງໃຫ້ ຍັງ ສະໜັບສະໜູນ ຍັງເອັນດູ ຍັງເອັນດູ. ສິ່ງທີ່ເຂົາເຈົ້າສະໜັບສະໜູນ ສິ່ງທີ່ເຂົາເຈົ້າສົ່ງເສີມເຂົາເຈົ້າຈົນຮອດ ໃຫ້ເຮັດໃຫ້ເຂົາເຈົ້າມີມື້ນີ້ ກໍຍ້ອນຄວາມກະຕັນຍູຮູ້ບຸນຄຸນຂອງເຂົາເຈົ້າ ຄວາມສະເໝີຕົ້ນສະເໝີປາຍເນາະ ຂອງເຂົາເຈົ້າ ຈຶ່ງເຮັດໃຫ້ມີມື້ນີ້. ຖ້າເຂົາເຈົ້າປະຕິບັດດີແບບນີ້ ເນາະ ນັບຕັ້ງແຕ່ມື້ແລກທີ່ອ້າຍມາຖ່າຍຄລິບຈົນມາເຖິງປັດຈຸບັນນີ້ ຖ້າເຈົ້າຍັງຮັກສາມາດຕະຖານແບບນີ້ຢູ່ ຖ້າເຈົ້າກໍຊິໄດ້ດີໄປເມື່ອໜ້າ. ແຕ່ຖ້າເຈົ້າໄດ້ເຮືອນແລ້ວເນາະ ໄດ້ທຸກສິ່ງທຸກຢ່າງແລ້ວ ແລ້ວລືມໂຕເນາະ ເຮັດແບບວ່າໃຫ້ເກີນຕົວເອງ FC ຫຼືວ່າທຸກຄົນ ເວົ້າງ່າຍໆຊະເນາະ ກໍອາດຊິບໍ່ສະໜັບສະໜູນຖ້າເຈົ້າກໍມີ. ນ້ອງບໍ່ເຄີຍລືມຕົວເອງ. ນ້ອງຮູ້ສຶກ ນ້ອງຮູ້ຕົວເອງວ່ານ້ອງຈົນແຕ່ເກີດ. ເຫັນວ່າເມື່ອແຕ່ໄຮ່ກໍເຫັນເຂົາມີພໍ່ມີແມ່ ເມືອນຳ ເຮົາກໍມີແຕ່ສາມຄົນນີ້ແຫຼະ ເມືອນຳກັນ. ເມືອນຳກັນ ເມືອນຳກັນ. ຂີ້ເຫື່ອກໍມີແຕ່ສາມຄົນ ເຂົາຢູ່ກັບພໍ່ກັບແມ່. ມີແຕ່ເບິ່ງ ໄປໄຮ່ກໍສາມຄົນ ເບິ່ງເຂົາໄປເປັນຄອບຄົວ. ມ່ວນມີຄວາມສຸກ. ມ່ວນມີຄວາມສຸກເນາະ. ໂດຍ. ອ້າວ ບໍ່ເປັນຫຍັງ ຖ້າເຈົ້າ ຂໍພຽງແຕ່ວ່າຖ້າເຈົ້າສາມແມ່ນ້ອງບໍ່ປະບໍ່ຖິ້ມກັນ ໃຫ້ມີກັນແລະກັນສະເໝີເນາະ ບໍ່ວ່າຊິທຸກຊິສຸກເນາະ ໃຫ້ຖ້າເຈົ້າເບິ່ງແຍງກັນ. ສິ່ງສຳຄັນຍາມເຈັບໄຂ້ໄດ້ປ່ວຍເນາະ ບໍ່ໃຫ້ປະບໍ່ໃຫ້ຖິ້ມກັນເດີ. ເຫັນບໍ່? ຄິດແລ້ວນ້ຳຕາຊິໄຫຼ. ປີໜ້າເຂົ້າມາບໍ່ເປັນຫຍັງ ເວົ້າມາໂລດ ບໍ່ຕ້ອງ ເວົ້າອອກມາໂລດ ອອກຈາກໃຈໂລດ. ບໍ່ຕ້ອງອັນນັ້ນ. ຮູ້ສຶກດີໃຈທີ່ໄດ້ມື້ນີ້. ນັ້ນແຫຼະ ບໍ່ຕ້ອງ ບໍ່ຕ້ອງເຂີນ ບໍ່ຕ້ອງອາຍ ເຮັດໄຫ້ອອກມາ ນ້ຳຕາທີ່ບໍລິສຸດເນາະ. ອັນນີ້ເຂົາເອີ້ນວ່ານ້ຳຕາທີ່ບໍລິສຸດ ນ້ຳຕາທີ່ໄດ້ອອກມາຈາກສິ່ງທຸກສິ່ງທຸກຢ່າງທີ່ເຈົ້າສ້າງມານີ້ ຖ້າເຈົ້າບໍ່ໄດ້ເສແສ້ງເນາະ. ໄຫ້ໂລດ ໄຫ້ແບບບໍ່ຕ້ອງຫົວ ໄຫ້ແບບຕັ້ງ ຄວາມໝາຍຄືແບບໃຫ້ມັນຫຼັ່ງອອກມາ ກໍຄືເຮົາບໍ່ຄິດວ່າເຮົາບໍ່ມີພໍ່ບໍ່ມີແມ່ ແລ້ວຊິມີຄົນເບິ່ງຄົນແຍງ ຄົນຮັກຄົນແພງເຮົາສ່ຳນີ້ເນາະ. ໂດຍ. ເພາະວ່າ ນີ້ເຫັນບໍ່ ເວົ້າມັກໜາວ່າຍັງແຕກເນາະ. ເປັນຫຍັງຈະວ່າຊັ້ນ? ອ້າຍກໍເປັນຜູ້ໜຶ່ງທີ່ວ່າຮັກແພງທຸກເຈົ້າຫັ້ນແຫຼະ ເວົ້າງ່າຍໆຊະ ຈົນສົ່ງເສີມໃຫ້ແຕ່ເຈົ້າມີມື້ນີ້ ຍ້ອນແຕ່ເຈົ້າຟັງຄວາມເນາະ ຍ້ອນແຕ່ເຈົ້າເອົາໃຈໃສ່. ເຖິງວ່າມີບາງທີ ບາງເວລາທີ່ອ້າຍຮ້າຍ ທີ່ອ້າຍເວົ້າແຮງ ໂດຍ ບໍ່ວ່າແຕ່ທີ່ເຈົ້າ ເບິ່ງອ້າຍຮ້າຍເມຍອ້າຍນັ້ນກັບລູກນັ້ນ ເບິ່ງສ່ຳນັ້ນລະແລ້ວເນາະ. ຄັນອ້າຍຮ້າຍລະໄດ້ດີບໍ່? ໄດ້ດີ ໄດ້ດີ. ຖ້າອ້າຍບໍ່ຮ້າຍ ຖ້າອ້າຍບໍ່ຮ້າຍ ອ້າຍ ຖືກເບິດ. ນ້ອງເຮັດນັ້ນ ນ້ອງເຮັດບໍ່ຖືກ ອ້າຍກໍບໍ່ຖ່າຍກໍບໍ່ໄດ້. ນັ້ນແຫຼະ ຄືອ້າຍບອກ ອ້າຍບໍ່ຖ່າຍມື້ນັ້ນ FC ຄົງບໍ່ໄດ້ຮູ້ຊີວິດນ້ອງ. ໂອ້ຍ ແຮງຈັກວ່າປານນີ້ ບໍ່ແມ່ນອ້າຍເວົ້າເດີ ບໍ່ແມ່ນອ້າຍວ່າເດີ. ນັບຕັ້ງແຕ່ມື້ນັ້ນຈົນຮອດມື້ນີ້ ແກ້ວຕາກໍຈັກຊິກິນອີ່ມນຸ່ງອຸ່ນຫຼືບໍ່ ຈັກຊິຢູ່ໄດ້ ລາຄາກໍຫົວຕະຫຼອດ ນອນບໍ່ໄດ້. ຈັກຊິໄດ້ຢູ່ນຳເອື້ອຍຮອດມື້ນີ້ບໍ່ເນາະ. ແກ້ວຕາຈັກຊິເປັນແນວໃດແມ່ນບໍ່? ໂດຍ. ເພາະວ່າຢູ່ນຳພໍ່ນຳແມ່ຢູ່ພຸ້ນ. ບັດນີ້ສອງສາວນີ້ເນາະ ຄືທິດາກັບວາສະໜາ ຈັກວ່າຊິເອົາຜົວແລ້ວກໍບໍ່ຈັກປານນີ້ເນາະ. ຈັກຊິໄດ້ໄປຫາ ໃຜຊິເອົາດອກ ເພາະວ່າ ກໍເວົ້າ ຖານະຈົນ ກໍເວົ້າບໍ່ໄດ້ເນາະ. ບາງທີແບບເອົາໄປ ຄວາມໝາຍກໍຄືຢ້ານທຸກກວ່ານີ້ນະ ຄວາມໝາຍເນາະ. ຢ້ານໄປຫາບນ້ຳແດ່ ໄປຂຶ້ນພູນຳແມ່ຍ່າພໍ່ປູ່ແດ່. ເອົາໄປ ໄປເອົາ ເອົາສະໜັບກ່ອນ ໄປເປີດພັດລົມໃຫ້ຫຼານກ່ອນ ເປີດພັດລົມປະໄວ້ກ່ອນເນາະ. ລະລູກ ພີ່ນ້ອງເອີຍ ອັນນີ້ຄືການເຮັດວຽກຂອງບ່າວຕຸກເນາະ ຈົນລູກກໍຈົນຢາກນອນ. ບໍ່ຕີລະ ເອົາໄປຮັບນ້ອງເຂົາໄປ. ໂອ້ຍ ຕຶມເລີຍ. ໄດ້ບໍ່? ໄດ້ແລ້ວ ໄດ້ແລ້ວ ມາພີ້ ໄດ້ແລ້ວ ເປີດພັດລົມໃຫ້ຫຼານ. ນີ້ແຫຼະພີ່ນ້ອງເອີຍ ການມາເຮັດຄລິບຂອງບ່າວຕຸກເນາະ ມາກັບຄອບຄົວ ກັບລູກນ້ອຍຫ້ອຍແອວ ເພິ່ນກະຢາກນັ່ງຢາກນອນ ຢາກນັ່ງຢາກນອນກະບໍ່ຕິແລ້ວເນາະ ເພາະວ່າມາຫາສາມສາວກໍຢາກໃຫ້ພາຄອບຄົວລູກເມຍນີ້ມາພ້ອມ ເພື່ອໃຫ້ມາຢ້ຽມມາຢາມ ໃຫ້ຮັກໃຫ້ແພງກັນ ເປັນອ້າຍເປັນພີ່ເປັນນ້ອງກັນເນາະ. ແລະສາມສາວນີ້ກໍຖືວ່າເພິ່ນກໍຍິນດີຕ້ອນຮັບສະເໝີ. ແຕ່ບໍ່ມີຫຍັງຊິໃຫ້. ບໍ່ມີຫຍັງດອກ ອ້າຍບໍ່ໄດ້ຂໍຫຍັງຫຼາຍ ເວລາທີ່ມາຫາຈຸເຈົ້າເນາະ ຄືໜຶ່ງ ໃຫ້ເຈົ້າດຸ ໃຫ້ເຈົ້າໝັ່ນ ຄືແຕ່ເກົ່າມາຫຼັງເນາະ ຄືຮູ້ຈັກກັນທຳອິດ. ສອງ ໃຫ້ບອກຟັງຄວາມເນາະ ບໍ່ວ່າຊິເປັນເອື້ອຍ ບໍ່ວ່າຊິເປັນນ້ອງ ບໍ່ວ່າຊິເປັນຄົນກາງ ໃຫ້ຟັງຄົນລາຄືກັນເນາະ ຄັນຢາກໄດ້ດີເມື່ອໜ້າເນາະ. ສ່ຳນີ້ຖ້າເຈົ້າສະໜຸກແລ້ວນີ້ ສະບາຍແລ້ວ ສະບາຍແລ້ວ ເນາະ ນອນກະຈົນເລີ່ມຕື່ນ ຄວາມວ່າ ຄວາມວ່າມີຄວາມສຸກເນາະ. ໂດຍ. ແຕ່ເກີດມາກໍບໍ່ເຄີຍມີຄວາມສຸກແບບນີ້. ອັນນັ້ນກໍຄືສິ່ງແວດລ້ອມອ້ອມຂ້າງ ເນາະ ເພາະວ່າຖ້າເຈົ້ານີ້ເກີດມາໃນຄອບຄົວທີ່ວ່າ ອ້າຍກໍທຸກຍາກຄືກັນເນາະ ຖ້າເຈົ້າກໍທຸກຍາກຄືກັນເນາະ ຖ້າເຮົາປຽບສະເໝືອນແບບວ່າ ເຄີຍຜ່ານຈຸດໆນັ້ນມານຳກັນໝົດ ແຕ່ຈຸນ້ອງນີ້ກໍເລີ່ມຜ່ານຈຸດນັ້ນມາແລ້ວເດ້ ເລີ່ມມີຈຸດນີ້ແລ້ວ. ເລີ່ມແລ້ວ ເນາະ ຕອນນັ້ນນ້ອງຢູ່ໝົດ ຍັງ ຄວາມໝາຍຄືແບບວ່າ ເຮົາເກີດໃນຖານະຄອບຄົວທີ່ຍາກຈົນ ແລະ ເຮົາກໍຕ້ອງໄດ້ເຮັດຕາມທີ່ເພິ່ນບອກ ຕາມທີ່ເພິ່ນກ່າວ ຕາມທີ່ເພິ່ນສັ່ງ ຕາມພໍ່ແມ່ລຸງປ້າອາບອກ ຖ້າເຮົາບໍ່ເຮັດກໍບໍ່ໄດ້ກິນແມ່ນບໍ່? ໂດຍ. ຕ້ອງໄດ້ເຮັດຕາມເພິ່ນບອກ ອັນນີ້ຖືກແລ້ວ ເຮົາບໍ່ຕ້ອງຕ່ຳນ້ອຍຄ່ອຍໃຈວ່າເຮົາເກີດມານີ້ ເກີດໃນຄອບຄົວທີ່ທຸກຍາກ ຫຼືວ່າຖານະທີ່ຍາກຈົນ ເຮົາບໍ່ຕ້ອງໂທດເນາະ ເຮົາກໍຄືເຮົາຕ້ອງຂອບຄຸນ ຂອບບຸນຂອບຄຸນເພິ່ນທີ່ລ້ຽງເຮົາໃຫ້ໃຫຍ່ ທີ່ເພິ່ນລ້ຽງເຮົາໃຫ້ເປັນຄົນດີ ໂດຍ. ເນາະ ແລ້ວເຮັດໃຫ້ຄົນອື່ນນີ້ຮັກແພງເຮົາຮອດມື້ນີ້ເນາະ. ໂດຍ. ຖ້າບາງຄົນນີ້ອາດຊິເກີດໃນຄອບຄົວທີ່ຖານະດີ ພຽບພ້ອມທຸກຢ່າງ ມີເງິນ ມີໂທລະສັບ ມີເຮືອນ ມີລົດໃຫ້ຂີ່ ມີລົດໃຫ້ໃຊ້ ມີຜູ້ແຕ່ງຢູ່ຄົວກິນໃຫ້ກິນ ແຕ່ວ່າສຳຜັດວ່າເຮັດໃຫ້ຄົນເຫຼົ່ານັ້ນຫັ້ນນະເນາະ ຄົນທີ່ເຄີຍເປັນແບບນັ້ນ ເວົ້າງ່າຍຊະ ກໍບໍ່ທຸກຄົນສະເໝີໄປ ແຕ່ວ່າຄົນເຫຼົ່ານັ້ນອາດຊິໂຊກຮ້າຍ ເນື່ອງຈາກວ່າເກີດໃນຖານະຄອບຄົວທີ່ວ່າດີແລ້ວ ເຮັດໃຫ້ເຈົ້ານີ້ມີຄວາມຊິນເຄີຍ ແລ້ວບໍ່ໄດ້ເຈີກັບຄວາມລຳບາກ ຢາກໄດ້ກິນຫຍັງກໍຕ້ອງຂໍເງິນແມ່ ພໍ່ ຂໍເງິນແດ່ເດ້ ບໍ່ຮູ້ຄວາມທຸກ ບາດນີ້ເນາະ ແລ້ວຊິເຮັດໃຫ້ບາງຄົນນີ້ອາດຊິບໍ່ໄດ້ກິນຮອດເຫື່ອຮອດແຮງຂອງລູກຂອງເຕົ້າ ຂອງລູກຂອງຫຼານກໍມີ ແມ່ນບໍ່? ເພາະວ່າເຄີຍສະບາຍເດ້ ຖ້າເຈົ້ານີ້ທຸກແລ້ວລະດີເນາະ ເພາະວ່າຮູ້ ຕອນນັ້ນນ້ອງຢາກໄດ້ເສື້ອກໍຕ້ອງໄປຫາ ແລ້ວໄປຕັ້ງ ນີ້ ພູມໃຈບໍ່ແຫຼະ? ໂດຍ ໄປຫາເອງ ນີ້ ໄປຫາຮັບຈ້າງ ເຂົາວ່າແນ່ ດອກແຄມ ດອກແຄມ ໄປຫາຢູ່ພູຫັ້ນ ເຂົາວ່າແບກ ແບກໄດ້ ແບກເອງ ໄປຫາຕັດເອງ ແບກເອງ ຂາຍແລ້ວ ຢາກໄດ້ເສື້ອກໍຊື້ເສື້ອ ນັ້ນແຫຼະ ຢາກກິນຂະໜົມກໍຊື້ຂະໜົມ ຕອນນັ້ນຫາເອງ. ພູມໃຈບໍ່? ພູມໃຈ. ບໍ່ຕ້ອງຕ່ຳນ້ອຍຄ່ອຍໃຈເດີ. ໂດຍ. ເສື້ອໂຕໜຶ່ງ ຂະໜົມເມັດໜຶ່ງເນາະ ຂະໜົມກ້ອນໜຶ່ງ ມີຄ່າສະເໝີ ຖ້າມັນອອກຈາກເຫື່ອຈາກແຮງເຮົາ. ແຕ່ຖ້າສົມມຸດເຮົາຂໍຄົນອື່ນ ການທີ່ເຮົາຂໍນີ້ ມັນບໍ່ໄດ້ໝາຍຄວາມວ່າເຮົາຊິໄດ້ຕະຫຼອດໄປ ເຮົາຊິໄດ້ສະເໝີໄປເນາະ. ໂດຍ. ການທີ່ວ່າເຮົາຂໍໝູ່ ຫຼືວ່າມີຄົນໃຫ້ ຄືຈັ່ງອ້າຍມາໃຫ້ນີ້ເນາະ ຄືຈັ່ງອ້າຍມາໃຫ້ ບາງທີຈຸນ້ອງອາດຊິບໍ່ຄິດເຫັນຄຸນຄ່າຂອງມັນ. ຕົວຢ່າງວ່າ ໄດ້ໂທລະທັດເນາະ ຕົວຢ່າງວ່າໂທລະທັດນີ້ລາຄາເທົ່າໃດເນາະ ເຮືອນລາຄາຫຼັງເທົ່າໃດ ລົດລາຄາເທົ່າໃດ ມັນຕີມູນລະຄ່າສູງ. ແຕ່ວ່າຖ້າເຈົ້າໄດ້ມາແບບງ່າຍໆ ງ່າຍໆ ແລ້ວຖ້າເຈົ້າຕ້ອງຮັກສາໃຫ້ມັນຍາກໆ ໂດຍ ເນາະ ຢ່າໃຫ້ມັນງ່າຍ. ຖ້າຮັກສາງ່າຍ ໂອເຄ ແລ້ວກໍຢ່າດອກ ຢ່າງໜ້ອຍອ້າຍຕຸກເອົາມາໃຫ້ດອກ ຢ່າໄປຄິດແບບນັ້ນເນາະ. ຕ້ອງໃຫ້ຄິດວ່າກ່ອນຊິໄດ້ໂທລະທັດເຄື່ອງໜຶ່ງມາ ບາງທີຄົນທີ່ເພິ່ນເອົາໂທລະທັດໃຫ້ຖ້າເຈົ້າເນາະ ປຸກເຮືອນໃຫ້ຖ້າເຈົ້າ ຊື້ລົດໃຫ້ຖ້າເຈົ້າ ຊື້ເຄື່ອງນຸ່ງ ສິ້ນຜ້າໜ້າແພໃຫ້ຖ້າເຈົ້າ ບາງທີເຂົາເຈົ້ານີ້ລຳບາກກວ່າຈຸເຈົ້າກໍມີເນາະ ເປັນລູກຈ້າງກໍມີ. ແຕ່ເປັນຫຍັງເຂົາເຈົ້າຈຶ່ງເອົາໃຫ້ຈຸນ້ອງ? ກໍຍ້ອນວ່າເຂົາເຈົ້າຮັກ ເຂົາເຈົ້າແພງ ເຂົາເຈົ້າເອັນດູເນາະ ເຂົາເຈົ້າກໍລຳບາກ. ແຕ່ວ່າເວລາທີ່ເຂົາເຈົ້າເອົາສິ່ງຂອງໃຫ້ຈຸເຈົ້າໄປແລ້ວເນາະ ເຂົາເຈົ້າກໍລຳບາກຄືກັນ ເປັນລູກນ້ອງໝູ່ຄືກັນ. ແຕ່ເວລາທີ່ເຂົາເຈົ້ານີ້ໃຫ້ຈຸນ້ອງໄປປຸບ ແລ້ວເຫັນຮອຍຍິ້ມຈຸເຈົ້າເນາະ ເຫັນເຂົາເຈົ້າມີຄວາມສຸກ ເຂົາກໍມີຄວາມສຸກນຳ. ອັນນັ້ນຄືເຈດຕະນາຂອງເຂົາເຈົ້າ. ຢ່າໄປຄິດໄດ້ວ່າຄົນທີ່ເອົາເງິນເອົາຄຳ ຫຼືວ່າເອົາວັດຖຸສິ່ງຂອງຕ່າງໆມາໃຫ້ຈຸນ້ອງ ແລ້ວວ່າເຂົາເຈົ້າລວຍ. ເຂົາເຈົ້າອາດຈະບໍ່ໄດ້ລວຍ ຫຼືວ່າທຸກກວ່າຈຸເຈົ້າກໍມີເນາະ ແຕ່ວ່າສິ່ງທີ່ເຂົາເຈົ້າໃຫ້ນັ້ນກໍຄືລ້ວນແລ້ວແຕ່ເຂົາເຈົ້າຮັກ ເຂົາເຈົ້າແພງ ເຂົາເຈົ້າເອັນດູຈຸນ້ອງ. ສະນັ້ນໃຫ້ຮັກສາເອກະລັກແບບນີ້ຕະຫຼອດໄປເດີ. ໂດຍ. ບໍ່ໃຫ້ປະບໍ່ໃຫ້ຖິ້ມເນາະ ເອກະລັກຂອງເຂົາເຈົ້າ. ສິ່ງສຳຄັນທີ່ FC ຄອມເມັນມາຫຼາຍດຽວນີ້ເນາະ ຄືຢາກໃຫ້ມີບ່ອນຕ່ຳຫູກ ບ່ອນຕ່ຳສິ້ນຖ້າເຈົ້ານະເນາະ. ເປັນໄປໄດ້ຢາກໃຫ້ຖ້າເຈົ້າອອກມາ ແລ້ວໃຫ້ອ້າຍຖ່າຍຄລິບຖ້າເຈົ້າຕ່ຳສິ້ນທໍຜ້າເນາະ. ບໍ່ແມ່ນວ່າໃຫ້ມີເວລາ ເວລາທີ່ອ້າຍມາໃຫ້ໄດ້ຕ່ຳເນາະ. ໂດຍ. ໃຫ້ນ້າບ່າວ ຫຼືວ່າພໍ່ເຖົ້າເຮັດໃຫ້ ເຮັດໃຫ້ໃໝ່ເດີ. ໂດຍ. ເພື່ອຫຍັງ? ຢາກໂປຣໂມດໃຫ້ຈຸເຈົ້ານຳ. ກໍລະນີແບບວ່າອ້າຍມາໃຫ້ເຈົ້າ ອ້າຍກໍຖ່າຍຄລິບຈຸນ້ອງ ໃຫ້ຈຸນ້ອງຕ່ຳສິ້ນແລ້ວ ກະນີ້ແຫຼະ ແຂວນຕາມນີ້ແຫຼະ ອ້າຍໂປຣໂມດໃຫ້. ມີຄົນຂາຍ ມີຄົນຊື້ ເຮົາກໍຂາຍ ມີຄົນສັ່ງ ເຮົາກໍສົ່ງໃຫ້ເຂົາ ແມ່ນບໍ່? ໂດຍ. ຜ້າສິ້ນຖ້າເຈົ້າໄປຮອດຝຣັ່ງເສດພຸ້ນນະ ຮອດເມກາແລ້ວໄດ້ສາມຜືນນັ້ນນະ ສອງສາມຜືນນັ້ນນະ. ແລ້ວກໍມີຜ້າອີກຜືນໜຶ່ງກໍໄປປະເທດໄທເລີຍເດ້ເນາະ. ຖ້າເຈົ້າໂກອິນເຕີເລີຍນະ ຜ້າສິ້ນຖ້າເຈົ້ານະ. ກໍຍ້ອນຫຍັງແຫຼະ? ຍ້ອນຖ້າເຈົ້າເອງເນາະ. ໂດຍ. ສະນັ້ນຕ້ອງຮັກສາເອກະລັກເນາະ. ເອົ້າ ອ້າຍກໍສັ່ງສອນ ຖ້າເຈົ້າມາກໍຖືວ່າ ຈັກຊິວ່າຈັ່ງໃດເນາະ ຖືວ່າ ຖືວ່າພໍ ສຸດກົກສຸດປາຍແລ້ວເນາະ ກວ່າພໍ່ກວ່າແມ່ແລ້ວເນາະ. ແມ່ ເວົ້າເລື່ອງຍັງບໍ່ສ່ຳວ່າອ້າຍ ແມ່ກໍບໍ່ໄດ້ສອນສ່ຳອ້າຍ. ກໍຄືວ່າຫັ້ນແຫຼະ ເພິ່ນກໍສັ່ງສອນຢູ່ ແຕ່ສັ່ງສອນຄົນລະແບບ. ເພິ່ນສັ່ງສອນໃນທາງທີ່ວ່າ ເອີ ລູກເອີຍ ໄປເສຍຫຍ້າເດີມື້ນີ້ ແບບນັ້ນແຫຼະ ໄປຖາງໄຮ່ເດີ ໄປເສຍຫຍ້າ ໄປເຮັດ ມີແຕ່ເຮັດໃຫ້ລູກຢ່າຂີ້ຄ້ານ ສ່ຳນັ້ນ ພໍ ບໍ່ໃຫ້ລູກຂີ້ຄ້ານແມ່ນບໍ່? ໂດຍ. ແຕ່ວ່າອ້າຍນີ້ສອນດ້ວຍຄຳເວົ້າເນາະ ການກະທຳ ລົງມືເຮັດເນາະ ເວົ້າພ້ອມ ສອນພ້ອມໃຫ້ເປັນຄົນດີເນາະ ແລ້ວກໍສອນຈັບຕີນຈັບມືໃຫ້ເຮັດອາຫານ ເຮັດແນວນັ້ນ ອັນນີ້ ເຮັດແນວນີ້ ໃຫ້ມັນຖືກເນາະ. ອັນນີ້ ໂດຍ ໄຟດັບແລ້ວເນາະ. ເອີ ໄຟດັບ ຢ່າມັນ ຈະໄດ້ມັນຫັກມາດອກ. ອັນນີ້ຄືສິ່ງທີ່ອ້າຍສອນເດ້ ມາແລ້ວເນາະ. ເອົ້າ ບໍ່ມີຫຍັງຫຼາຍເນາະ ສຳລັບຄລິບນີ້ກໍສອນໄປນຳ ບອກໄປນຳເນາະ ບອກນ້ອງບອກນຸ່ງ ບອກລູກບອກຫຼານໄປນຳ ແລ້ວກໍຊິໃຫ້ຂະເຈົ້ານີ້ທັງສາມນີ້ເນາະ ຂອບບຸນຂອບຄຸນເພິ່ນ ຜູ້ໃຫຍ່ໃຈບຸນນັ້ນ ທີ່ເພິ່ນຊື້ເຂົ້າສານເນາະ ຊື້ເຂົ້າສານອາຫານແຫ້ງຫັ້ນແຫຼະ ວ່າງ່າຍຊະ ມີທັງຖ່ານ ແລ້ວກໍມີທັງນີ້ເນາະ ທີວີນີ້ໃຫ້ ຫຼືວ່າໂທລະທັດໃຫ້. ເອົ້າ ມີຫຍັງຢາກບອກເພິ່ນ ບອກເພິ່ນເລີຍ. ເອົ້າ ຂໍຂອບຄຸນ ເວົ້າດັງໆ ຜູ້ໃຫຍ່ໃຈບຸນຈາກປະເທດໄທ ທີ່ເອັນດູ ທີ່ເມດຕາ ທີ່ເມດຕານ້ອງໆທັງສາມຄົນ ທີ່ຊື້ ໂທລະທັດ ເຂົ້າສານ ເຂົ້າສານ ຖ່ານ ສີຊອບ ເສສວນ ລ້ຽງເສສວນ ຂໍຂອບຄຸນ ຂອບຄຸນຫຼາຍໆ ຂອບຄຸນຫຼາຍໆ ຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ໄພໄຂ້ເຈັບ ສິ່ງສຳຄັນ ຢ່າເຈັບຢ່າຈົນ ສິ່ງສຳຄັນ ຢ່າເຈັບຢ່າຈົນ ເຮັງໆລວຍ ໆ ເຮັງໆລວຍໆ ສາ ສາທຸ ສາທຸ ສາທຸ. ໂອເຄ ເອົ້າ ຖືວ່າດີຂຶ້ນຫຼາຍພີ່ນ້ອງເນາະ. ກະອັນນີ້ແຫຼະ ໃຫ້ດຸໃຫ້ໝັ່ນ ອ້າຍບໍ່ມາກະໃຫ້ໄປເຮັດວຽກເຮັດງານຄືເກົ່າມາຫຼັງເດີ. ໂດຍ. ສິ່ງສຳຄັນໃຫ້ຮັກສາເຮືອນຕົວເອງເນາະ ໝັ່ນທຳຄວາມສະອາດ ມື້ໃດວ່າງບໍ່ໄດ້ໄປໄຮ່ໄປສວນເນາະ ພາກັນປັດ ພາກັນມ້ຽນ ພາກັນຖູເດີ. ໂດຍ. ໃຫ້ມັນສະອາດ ກ້ຽງຈົບງາມເນາະ ໂທລະທັດ ພັດລົມ ໃຫ້ຮັກສາເນາະ. ສົມມຸດວ່າມັນມີຮອຍມີຫຍັງກະເອົາຜ້າມາເຊັດ ຖອດໄຟກ່ອນແລ້ວຈັ່ງເຊັດເນາະ ໃຫ້ມັນສະອາດເນາະ. ໂດຍ. ອັນນີ້ໂຈກນີ້ກໍຫາບ່ອນວ່າງ ບັດນີ້ບໍ່ມີບ່ອນວ່າງເລີຍເດ້ເນາະ ຕັ້ງນັ້ນແລ້ວ ຈູດແລ້ວແກັດ ຈູດແລ້ວ ແກັດ ຕອນນັ້ນນະ ຂ້ອຍລືມ ອັນນີ້ ໃສ່ແກັດໃຫຍ່ເລີຍ ຕົວນີ້ກໍໄດ້ນີ້ ຫ້ອງ ເອົາໄວ້ທາງຂ້າງນັ້ນກໍໄດ້ເນາະ. ໂດຍ ໂດຍ. ຮັກສາໄວ້. ເອົ້າ ເມືອບໍ່ບັດນີ້? ໄປ ອ້າຍເດີນທາງກັບເດີມນີ້ເດີ. ໂດຍ. ເອົາກ້ວຍໃຫ້ອ້າຍກ່ອນ ມື້ໜ້າອີກຈັ່ງວ່ານັ້ນກັນໃໝ່ໄດ້ບັດນີ້ນະ. ໄປ ໃສ່ກ້ວຍນະ ມາ ກ້ວຍອ້ອຍ ໂຕໃດຢາກເອົາໃຫ້. ມັກກິນກ້ວຍເນາະ. ໂອ້ ແລ້ວແຕ່ເຈົ້າ ອ້າຍກໍຊິເອົາໄປຝາກທີມງານສ້າງນຳເດ້. ເອົາແບບນີ້ເລີຍ ໃຫ້ເຂົາມັດ ເອົາໃສ່ຫຼັງກະບະເດີ. ໂອ້ຍ ໂຕນັ້ນໄວ້ນັ້ນແຫຼະ ບໍ່ເອົາ ບໍ່ເອົາ ເອົາເຄືອດຽວ ພໍລະ. ເອົາໄວ້ທອດກິນກໍໄດ້. ດຽວມາມື້ໜ້າ ດຽວຊິສອນທອດໃຫ້ແຊບໆໂລດ ໃຫ້ມັນສຸກເດີ. ອີກສອງສາມມື້ ອ້າຍມາຕັດອອກ ຕັດເປັນຫວີແລ້ວຍັດໃສ່ເປົາໄວ້. ອ້າຍມາມື້ໜ້າ ອ້າຍຊິສອນທອດ ເຫັນບໍ່ ນ້ຳມັນກໍມີນະ. ເຈົ້າຕິດໃຈໂລດນັ້ນ. ສ່ຳນີ້ ເອົາສ່ຳນີ້ພໍດີ. ນີ້ດິບໆ ນີ້ ແກະອອກເດີ. ເຈົ້າຕັດເປັນເຄືອເປັນເຄືອ ຍັດໃສ່ເປົາໄວ້ເດີ. ໂດຍ. ບໍ່ຍັດໃສ່ເປົາກໍປະໃນນັ້ນກໍໄດ້. ໄວ້ຫຼັງກະບະ ໄວ້ທາງຫຼັງກະບະເລີຍເດີ. ຕັ້ງພ້ອມນີ້ ເອົາຕັ້ງພັບ ພັບ ເອົາພັບ ພັບ ພັບ ນັ້ນແຫຼະ ຕົວນັ້ນກໍພັບເຂົ້າ ເອົານອນລົງໃສ່ຫຼັງກະບະເດີ. ສົ່ງນີ້ຕານ ສົ່ງແລ້ວກໍເກັບ ເກັບໃຫ້ນ້ອງ ໃສ່ຖົງ ຖອກຖົງນີ້ຖິ້ມແລ້ວເອົາໃສ່ຖົງຢາງ. ໃຫ້ນ້ອງສາວເພິ່ນອຸ້ມ ເອົາ ເພິ່ນດູດິ ນີ້ເດ້ ຕຸກນ້ຳເດ້. ເອົາ ອ້າຍ ຕຸກ ນ້ຳຂ້ອຍພີ້ ນ້ຳຂ້ອຍພີ້ ບໍ່ເບື່ອມັນນີ້. ເອົາ ບໍ່ ຕົວນັ້ນບໍ່ເອົາ ຕົວນັ້ນ ເອົາໄປໃຫ້ເບິດກ່ອນ ໄປໃຫ້ໂລດຕົວນັ້ນ. ໄຂຕູ້ໃຫ້ລູກ ເອົາເບື້ອງພີ້ ເບື້ອງພີ້ ເບື້ອງພີ້ ລົດມາ ເອົາລົດໄປກ່ອນ. ບໍ່ ຂຶ້ນເບື້ອງພຸ້ນແຫຼະ ຄັນອັນນັ້ນນະ. ລົດເດີ ລົດເດີ. ຊິໄດ້ເດີນທາງກັບແລ້ວພີ່ນ້ອງ ບັດນີ້ເນາະ. ມື້ ນຍົກມືໃສ່ຂ້ອຍ ຍົກມືໃສ່ມັນຄືນ. ໄປ ຫຍັບໄປ. ອ້າວ ຫຼັບແລ້ວລູກສາວອີ່ພໍ່ນີ້. ເມືອເຮົາບັດນີ້ ບາດເບິດ ບາດໝົດນັ້ນນະ ມືນັ້ນນະ. ມີແຕ່ທາຢາ ເມືອລະທາອີກໜ້ອຍເດີ. ເຈົ້າມາຢູ່ຢານະ ທາອີກນັ້ນ ຕີນລູກນະ ນຳຕີນນຳຫຍັງນະ. ມື້ໜ້າຈັ່ງມາຢາມໃໝ່. ມື້ອື່ນໄປວຽກອີກແລ້ວເນາະ? ໂດຍ ໄປເຈົ້າເນາະ ໄປເສຍຫຍ້າ ໄປເສຍຫຍ້າອີກແມ່ນບໍ່? ໂດຍ ເອົາ ມາມື້ໜ້າ ອ້າຍຊິລົງເອົາວິບາກມາມື້ໜ້ານີ້ ແບນໆມາໂລດ ບຶ້ນມາເນາະ. ເຂົ້າບ້ານ ໂອ້ ບໍ່ເຂົ້າເດ້ບ້ານ ຍອມເດີ. ທາງຍາກ ໃຫ້ອ້າຍເຂົ້າບ້ານນີ້ຍອມລະ. ຄ່ອຍໆເດີ ອຶບ ໄດ້ບໍ່? ໄດ້ແລ້ວ ໂອເຄ ໄດ້ ໄດ້ເນາະ. ໄປ ໄປ ບາດນີ້ອ້າຍຊິກັບໄດ້ ບາດນີ້ໄດ້ເນາະ ຊິໄດ້ເດີນທາງກັບກ່ອນ. ໃຫ້ຕຸກນ້ຳບໍ່? ຍັງຕຸກໜຶ່ງບໍ່? ນີ້ ຕຸກອັນນີ້ຕ້ອງໄດ້ໄປຄືນເພິ່ນພີ່ນ້ອງນະ ເພາະວ່າໂຕນີ້ເຮົາເຊົ່າເພິ່ນມາເນາະ ຕຸກໜຶ່ງ 70 ພັນ ໂຕນີ້. ຕອນທີມງານຊ່າງອຸ້ມເພິ່ນເຮັດວຽກຢູ່ນີ້ ດຽວອ້າຍຊິເອົາກະຕຸກເປົ່າມາໃຫ້ ເອົາກະຕຸກອັນອີ່ຫຍັງວະ ຫົວເສືອ. ໂດຍ ໂອ້ ງາມເນາະ ເດັ່ນເນາະ. ຄັກຫຼາຍພີ່ນ້ອງນີ້ ພຸ້ນນະ ຈານດາວທຽມກໍມີບັດນີ້ເນາະ. ບຶ້ຍ ຄັກອີ່ຫຼີ ຄົບໝົດແລ້ວບາດນີ້ເນາະ. ຮູບກໍມີ ຍັງແຕ່ຮູບຫຼວງຕາ ຮູບຫຼວງຕາໜ້າຈະມາມື້ອື່ນມື້ຮືເນາະ. ດຽວຊິເອົາຮູບຫຼວງຕາມາແຂວນໄວ້ຢູ່ບ້ານ ຂາດບໍ່ໄດ້ເດ້ ຮູບຫຼວງຕາເດ້ ຂາດບໍ່ໄດ້ ເນາະ. ອັນນີ້ບ້ານຫຼວງຕາຈິວເດ້ນີ້ເນາະ. ໂດຍ ເອົາ ຂໍລາເມືອກ່ອນເດີບັດນີ້ເດີ ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ອ້າຍເມືອກ່ອນກັບແມ່ນີດາວ ສະບາຍດີ. ສະບາຍດີ ບາຍບາຍ ເດີນທາງປອດໄພເດີ ໄປທາງຄ່ອຍເດີ. ໂອເຄ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. າວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ.